ະບາຍດີເນາະ ຂອງນ້ອງລູກຫຼານ ເອື້ອຍອ້າຍທີ່ກຳລັງຮຽນ ກຳລັງສຶກສາຢູ່. ມື້ນີ້ຂ້ອຍມີເວັບຕົວໜຶ່ງມາແນະນຳ ສຳລັບເປັນປຶ້ມຄູ່ມື ເປັນປຶ້ມແບບຮຽນປີທີ 1 ຫາປີທີ 7 ເນາະ. ເຊິ່ງບໍ່ຈຳເປັນຕ້ອງໄປຊອກຊື້ໃນທ້ອງຕະຫຼາດໃຫ້ມັນເສຍເງິນອີກຕໍ່ໄປລະ ເພາະໃນເວັບດຽວມັນຈະລວບລວມປຶ້ມຄູ່ມືຄົບທຸກວິຊາຂອງແຕ່ລະຊັ້ນມາໄວ້ບ່ອນດຽວເນາະ. ກ່ອນອື່ນຕ້ອງໂຫຼດໂປຣແກຣມນີ້ມາໄວ້ກ່ອນ ນີ້ ໂປຣແກຣມຕົວສີແດງໆນີ້ ໃຫ້ຫາໂຫຼດໃນ Play Store ທົ່ວໄປຫັ້ນລະ. ຫຼັງຈາກນັ້ນໂຫຼດມາແລ້ວ ໃຫ້ກົດເຂົ້າໄປໃນອິນເຕີເນັດເນາະ. ພໍກົດເຂົ້າມາຈະເຫັນໃນໜ້າຕ່າງນີ້ເນາະ ໃຫ້ກົດຄົ້ນຫາໄປ ແລ້ວພິມຄຳວ່າປຶ້ມຄູ່ມື ປຶ້ມຄູ່ມື ແລ້ວກໍກົດຄົ້ນຫາໄປເນາະ. ພໍກົດຄົ້ນຫາໄປແລ້ວຈະຕົກມາໃນໜ້າຕ່າງຕົວນີ້ ໃຫ້ກົດຕົວທຳອິດ ຕົວປຶ້ມຄູ່ມືຄູມັດທະຍົມ ກົດເຂົ້າໄປເລີຍ. ລໍຖ້າແປັບໜຶ່ງເນາະ ເນັດຊ້າເນາະ ຂໍໂທດນຳ. ພໍກົດເຂົ້າມາໄດ້ຈະຕົກໃນໜ້າຕ່າງແບບນີ້ເນາະ ໃຫ້ເລື່ອນລົງມາ ເລື່ອນລົງມາ ເຫັນບໍ່? ອັນນີ້ປຶ້ມຄູ່ມືຂອງ ມ.1 ເນາະ ຊັ້ນມັດທະຍົມປີທີ 1 ນີ້ ເຫັນບໍ່? ຈະເລື່ອນລົງມາ ມັນຈະມີ ມ.1 ຮອດ ມ.7 ເນາະ. ສຳລັບເວັບຕົວນີ້ເປັນສະເພາະປຶ້ມຄູ່ມືເນາະ. ເຊິ່ງຫຼັງຈາກນັ້ນ ສົມມຸດວ່າຕ້ອງການດາວໂຫຼດຂອງວິຊາຄູ່ມືສຶກສາພົນລະເມືອງ ໃຫ້ກົດເຂົ້າໄປເລີຍ ກົດເຂົ້າໄປ. ພໍກົດແລ້ວມັນຈະຂຶ້ນກາວ່າກຳລັງດາວໂຫຼດນະ. ດາວໂຫຼດໄຟລ໌ສຳເລັດແລ້ວ ເລື່ອນລົງມາ ແລ້ວກົດເຂົ້າໄປ ກົດເລີຍ. ຫຼັງຈາກນັ້ນພໍເຮົາກົດເຂົ້າໄປແລ້ວ ມັນຈະເດັ້ງຂຶ້ນມາແບບນີ້ເນາະ ໃຫ້ກົດຕົວນີ້ເນາະ ຕົວສີແດງໆ ຕົວໂປຣແກຣມທີ່ເຮົາໂຫຼດມາເມື່ອກີ້ນີ້ເນາະ ໃຫ້ກົດເຂົ້າໄປເລີຍ. ພໍກົດແລ້ວມັນຈະເດັ້ງເຂົ້າມາໃນໂປຣແກຣມຕົວນີ້. ຫຼັງຈາກນັ້ນໃຫ້ອະນຸມັດມາເນາະ ໃຫ້ອະນຸມັດມາເລີຍ. ນີ້ ເຫັນບໍ່? ມັນຈະງ່າຍດາຍຫຼາຍ ນີ້ ງ່າຍ ສະດວກ ແລ້ວກະປະຢັດທຶນໃນການໄປຊື້ປຶ້ມຫົວ 25,000 ເສຍເງິນລ້າ. ໂຫຼດແບບນີ້ສະບາຍເນາະ ສາມາດໂຫຼດຫຼາຍໆອັນມາກະໄດ້ເນາະ. ພໍເຮົາຢາກອອກໄປໂຕອື່ນເນາະ ສົມມຸດວ່າເຮົາໂຫຼດມາຫຼາຍອັນແລ້ວ ເຮົາຢາກເບິ່ງປຶ້ມຄູ່ມືວິຊາອື່ນ ເຮົາກະສາມາດກົດສາມຫຼ່ຽມເບື້ອງຊ້າຍມື ເຫັນບໍ່? ໂຕສີຟ້ານີ້ ໃຫ້ກົດເຂົ້າໄປ ມັນຈະຂຶ້ນມາໜ້າຕ່າງໂຕນີ້. ຫຼັງຈາກນັ້ນເຮົາກົດໂຕຄຳວ່າ My Document ໂຕນີ້ເນາະ ໂຕທີສອງ ເຫັນບໍ່? ໃຫ້ກົດເຂົ້າໄປນະ ມັນຈະຕົກຢູ່ໃນໜ້າຕ່າງນີ້ ແລ້ວຫຼັງຈາກນັ້ນໃຫ້ເລື່ອນມາເບິ່ງນີ້ ເລື່ອນມາ ນີ້ເນາະ ເຫັນບໍ່? ອັນນີ້ຂ້ອຍໂຫຼດມາຫຼາຍໆວິຊາລະ ນີ້ ມັນຈະຈັດເປັນວິຊາວິຊາໄວ້ ເຫັນບໍ່? ໂຕນີ້ເປັນປຶ້ມຄູ່ມືອັງກິດ ມ.7 ເນາະ ໂຕທີສອງນີ້ແມ່ນ ປຶ້ມຄູ່ມືພູມສາດ ມ.7 ເນາະ. ໂປຣແກຣມໂຕນີ້ໃຊ້ງ່າຍ ແລ້ວກະປະຢັດທຶນ ເໝາະສົມສຳລັບນັກຮຽນນັກສຶກສາ ຢາກໄດ້ປຶ້ມຄູ່ມື ແຕ່ວ່າບໍ່ຢາກເສຍທຶນຫຼາຍ ກະສາມາດແນະນຳເນາະ ແນະນຳເລີຍ ເພາະຂ້ອຍກະຍັງໃຊ້ຢູ່ທຸກມື້ນີ້ ກະຍອມຮັບວ່າດີ ດີຫຼາຍໂປຣແກຣມນີ້. ເອົາ ສຳລັບຄລິບນີ້ຂໍຈົບພຽງເທົ່ານີ້ເນາະ. ຢາກໃຫ້ຂ້ອຍຮຽນວິທີສອນວິທີຫຍັງກະສາມາດຄອມເມັນມາໄດ້ ຫຼືເຂົ້າໄປເບິ່ງຊ່ອງຂອງຂ້ອຍກະໄດ້ເນາະ ຊ່ອງ GG English Channel. ດຽວຝາກລິງໄວ້ທາງລຸ່ມຄລິບໃຫ້. ສຳລັບຄລິບນີ້ ຝາກກົດໄລ ກົດຕິດຕາມໃຫ້ແດ່ເດີ. ຂໍຂອບໃຈ.